ໂອ້ ເຈີກະຮອກໝໍນີ້ ຢູ່ເທິງກົກໄມ້ນີ້ ມັນລີ້ນີ້. ໂອ້ ຍິງບໍ່ທັນນີ້ ມັນລີ້ກ່ອນນີ້. ແຕ່ວ່າເຮົາກະກຳລັງຫາເບິ່ງນີ້. ອັນ ໄປຍິງແຫຼະ ແຕ່ ໄດ້ແລ້ວ ນີ້ ຍັງໄດ້ບໍ່ຍຸບຂອງກິນນີ້? ເອົາກິນຢູ່. ອໍ ແຊບ ແຊບ ແຊບ. ຈັກພາບ ຈັກໄປສັ່ງເຂົ້າມື້ນີ້. ກາບທັກທາຍສະບາຍດີ ແລ້ວກະສະຫວັດດີເບິດສູ່ຄົນທີ່ເຂົ້າມາຮັບມາຊົມຄລິບຂອງເຮົາ. ສຳລັບມື້ນີ້ຂ້ອຍກັບທີມງານກະຊິເຂົ້າປ່າໄປຢາມກັບດັກທີ່ໃສ່ໄວ້ຫັ້ນ. ມີແຕ່ໃຫ້ທຸກຄົນນີ້ໄປຮັບໄປຊົມຄລິບຍາວໆກັນເລີຍ. ເອົາ ມີແຕ່ເຮົາຊິໄປຢາມເລີຍ. ຕອນນີ້ກະສວຍແລ້ວ ເພາະມື້ນີ້ນີ້ຝົນຕົກນີ້ ເຮົາມາຊ້ານີ້ ແຕ່ວ່າທີມງານຂອງເຮົາກະໄປແລ້ວນີ້ ມີແຕ່ເຮົາຍັງຢູ່ນຳຫຼັງນີ້ ມີແຕ່ເຮົາຊິໄປຕາມທີມງານຂອງເຮົາເລີຍ. ທີມງານຂອງເຮົານີ້ ຖ້າເຮົາຢູ່ນີ້ນີ້ ໂອ້ຍ ເມື່ອຍຫຼາຍທຸກຄົນ ເວົ້າກະຊິບໍ່ອອກເລີຍ ເພາະມັນເມື່ອຍນີ້. ເມື່ອຍຫຼາຍທຸກຄົນນີ້ ເຮົາຍ່າງນຳທີມງານຂອງເຮົາກະເກືອບບໍ່ທັນນີ້. ທີມງານຂອງເຮົາກະຍ່າງໄວນີ້ ສ່ວນເຮົານີ້ຍ່າງຊ້ານີ້ ເມື່ອຍ. ເອົາ ມີແຕ່ເຮົາຊິເດີນທາງຕໍ່ອີກ. ຕອນນີ້ກະບໍ່ທັນຮອດເຄິ່ງຊ້ຳ ການເດີນທາງຂອງເຮົານີ້. ເອົາ ມານໆ. ເຮົາຍ່າງກະໃກ້ຊິຮອດແຖວຂອງເຮົາແລ້ວນີ້ ແຕ່ວ່າທາງຫຼັງນີ້ໝອກກະໜາເລີຍນີ້. ນີ້ ແນ່ນອນແຫຼະ ໄປກັບທີມງານຂອງເຮົານີ້ ມີແຕ່ພວກຕະຫຼົກ ບ່າວຍູບນີ້ແຫຼະ ເປັນຜູ້ມັກຕະຫຼົກ. ສະບາຍດີ. ໄປ ໄປ ເອົາ ຍ່າງໄປແລ້ວບາດນີ້ ໃກ້ຊິຮອດແລ້ວ ມີແຕ່ເຮົາຊິໄປຢາມເລີຍນີ້. ຕອນນີ້ເຮົາກະມາຍ່າງຮອດແຖວແລ້ວນີ້ ມີແຕ່ເຮົາຊິຢາມເລີຍນີ້. ໃຫ້ທຸກຄົນນີ້ມາລຸ້ນນຳກັນນີ້ ວ່າຈະມີສັດຖືກຫຼືບໍ່ນີ້. ໃຫ້ທຸກຄົນນີ້ມາລຸ້ນນຳກັນເລີຍ. ຕົວນີ້ນີ້ມັນລັ່ນຊື່ໆນີ້ ດຽວໃຫ້ນ້ອງຊາຍເປັນຄົນແປງນີ້ ແລ້ວເຮົາຊິໄປຢາມຕົວໃໝ່ຕໍ່ນີ້. ບ່ອນແຖວຂອງເຮົານີ້ ກົກໄມ້ລົ້ມນີ້ ມັນຖືກເຕັງນີ້ ສອງສາມຫຼັງນີ້ ແຖວຂອງເຮົາຢູ່ນີ້ນີ້ ໂພດ ເຮົາຍ່າງກະລຳບາກນີ້ ກົກໄມ້ມັນລົ້ມ ເນື່ອງຈາກພາຍຸເຂົ້າມື້ວານມື້ຊືນນີ້ແຫຼະ. ມັນລົ້ມແຕ່ເທິງນີ້ ສອງຕົ້ນນີ້ ກົກໄມ້ມັນລົ້ມນີ້ ມັນໄດ້ເຕັງແລ້ວແຖວຂອງເຮົາຫັ້ນ ຄັນແຖວຂອງເຮົານີ້. ແຖວນີ້ກະກົກໄມ້ລົ້ມຄືກັນນີ້ ມີແຕ່ເຮົາຊິລະມັດລະວັງໃນການຢາມແຖວນີ້ແຫຼະ ເພາະຊ່ວງນີ້ກະພາຍຸເຂົ້ານີ້ ໂອ້ຍ ແຕ່ເຮົາຊິຄ່ອຍໄປຢາມ. ໂອ້ ຮົາຢາມກໍຫຼາຍແລ້ວ ແຕ່ວ່າບໍ່ມີຫຍັງຖືກເລີຍ. ນີ້ແຫຼະວິທີການໃສ່ແຮ້ວຂອງເຮົານີ້ ເຮົາຈະເອົາໃບໄມ້ປົກນີ້ ມັນເຮົາໃສ່ນີ້ ນີ້ ແຖວນີ້ນີ້ມີ ໂຕນີ້ນີ້ໃໝ່ໆເລີຍ ໂຕເໝັ້ນນີ້ມາກິນໜໍ່ໄມ້ນີ້ ແຖວນີ້ນີ້ ແຖວນີ້ນີ້ໂຕເໝັ້ນຫຼາຍນີ້ ມັນມາກິນໜໍ່ໄມ້ ແຕ່ວ່າມັນບໍ່ລັດທາງທີ່ເຮົາເຮັດແຮ້ວນີ້ ມັນບໍ່ຄ່ອຍມາລັດນີ້ ແຕ່ມັນມາກິນຫຼາຍນີ້ ໜໍ່ໄມ້ເຂດນີ້ນີ້. ໂອ້ ຢູ່ ຕອນນີ້ເຮົາຢາມກໍໃກ້ຊິຮອດຫ້ວຍບ່ອນທີ່ເຮົາກິນເຂົ້າຫັ້ນນີ້ ແຕ່ວ່າກໍບໍ່ມີຫຍັງຖືກເລີຍນີ້. ໂອ້ຍ ເຮົາຢາມກະມາຮອດຫ້ວຍແລ້ວນີ້. ໂອ້ຍ ເມື່ອຍທຸກຄົນນີ້ ການຢາມແຮ້ວຂອງເຮົາກະບໍ່ມີຫຍັງເລີຍນີ້ ແຕ່ເຮົາຊິປະເຄື່ອງປະຂອງຢູ່ນີ້ຄືເກົ່ານີ້ ເຮົາຊິໄປຢາມຕໍ່ອີກຈັກໜ້ອຍ. ຕອນນີ້ກະ 11 ໂມງແລ້ວນີ້ ແຕ່ວ່າເຮົາຢາມແຮ້ວກະບໍ່ທັນສຸດ ແຕ່ເຮົາຊິໄປຢາມແຮ້ວໃຫ້ສຸດກ່ອນ ແລ້ວຈັ່ງຄ່ອຍມາກິນເຂົ້າຢູ່ນີ້ອີກ. ແລ້ວເຮົາຊິປົກໄວ້ເຄື່ອງຢູ່ນີ້ນີ້ ເຂົ້ານ້ຳຂອງເຮົານີ້ ເຮົາປະຢູ່ນີ້ນີ້ ແຕ່ເຮົາຊິໄປຢາມເລີຍນີ້ ໃຫ້ທຸກຄົນນີ້ມາຮັບມາຊົມນີ້ ວ່າບ່ອນສຸດທ້າຍນີ້ວ່າຊິມີສັດຖືກຫຼືບໍ່ນີ້ ໃຫ້ທຸກຄົນນີ້ມາຮັບມາຊົມນຳກັນອີກ. ຕອນນີ້ເຮົາກະຢາມແຮ້ວໃກ້ຊິສຸດແລ້ວນີ້ ຍັງບໍ່ຫຼາຍນີ້ ປະມານ 10 ປາຍຫຼັງກະສຸດແລ້ວນີ້ ແຕ່ວ່າໝອກມັນລົງຫຼາຍເລີຍ ໝອກມັນລົງໂຄດໜາເລີຍ. ໄລຍະ 10 ແມັດ 10 ປາຍແມັດນີ້ ເຮົາບໍ່ເຫັນເລີຍນີ້ ຄວາມໜາຂອງໝອກເນາະ. ມີແຕ່ເຮົາຊິຢາມໃຫ້ມັນສຸດ ແລ້ວຈັ່ງຄ່ອຍກັບມາກິນເຂົ້າ. ຕອນນີ້ກະຫິວເຂົ້າແຮງ ກະເຮົາຊິຢາມໃຫ້ມັນສຸດເລີຍ. ໂອ້ຍ ທີມງານຂອງເຮົານີ້ໄປກ່ອນ ເບິ່ງ. ຕອນນີ້ເຮົາກະຢາມແຮ້ວຈົນສຸດແລ້ວນີ້ ແຕ່ວ່າບໍ່ມີຫຍັງຖືກເລີຍນີ້ ເຮົາເລີ່ມຮູ້ສຶກທໍ້ນີ້ ແຕ່ເຮົາຊິກຽມເມືອເລີຍ ເມືອກິນເຂົ້າ. ຫຼັງຈາກກິນເຂົ້າແລ້ວ ມີແຕ່ເຮົາຊິເມືອບ້ານເລີຍ. ໂອ້ ເຈີກະຮອກໝໍນີ້ ຢູ່ເທິງກົກໄມ້ນີ້ ມັນຫຼີກນີ້ ເຮົາຍິງບໍ່ທັນນີ້ ມັນຫຼີກກ່ອນນີ້. ແຕ່ວ່າເຮົາກະກຳລັງຫາເບິ່ງນີ້ ອັນ ໄປຍິງແຫຼະ ແຕ່ວ່າບໍ່ຖືກນີ້ ນີ້ ຢູ່ເທິງກົກໄມ້ນີ້ ກະຮອກໝໍນີ້. ພຸ້ນຢູ່ເທິງນີ້. ທີມງານເຮົາຍິງແລ້ວ ແຕ່ວ່າບໍ່ຖືກ. ໂອ້ຍ ໂອ້ ມັນໜີແຫຼະ. ເອົາ ແຕ່ເຮົາຊິເມືອກິນເຂົ້າເລີຍນີ້. ຕອນນີ້ເຮົາກະຍິງກະຮອກໝໍນີ້ບໍ່ຖືກນີ້ ແຕ່ວ່າກະຮອກໝໍນີ້ມັນໜີກ່ອນລະ. ມີແຕ່ເຮົາຊິເມືອຫ້ວຍ ແລ້ວກະຊິກິນເຂົ້າ. ຕອນນີ້ກະຫິວເຂົ້າແຮງນີ້. ຕອນນີ້ເຮົາກະຍ່າງລົງຈົນຮອດຫ້ວຍແລ້ວ ມີແຕ່ເຮົາຊິລ້າງຕີນລ້າງມື ຊິກິນເຂົ້າເລີຍນີ້. ຂອງກິນຂອງເຮົານີ້ ນີ້ແຈ່ວທີ່ເຮົາເອົາມາແຕ່ບ້ານນີ້ ຂອງແຊບ. ແຕ່ເຮົາຊິກິນເຂົ້າເລີຍນີ້. ນີ້ແຫຼະຂອງແຊບ ຂອງແຊບຂອງບໍ່ຍຸບ. ສຳລັບຂອງກິນຂອງເຮົາກະມີແຕ່ເຮົາຊິຈ້ຳແຈ່ວນີ້ແຫຼະ ເພາະມື້ນີ້ນີ້ປະມານນີ້ເຮົາບໍ່ໄດ້ຫຍັງນີ້ ແຕ່ເຮົາຊິກະຫຼົ່ນແຈ່ວຈ້ຳ. ມາ ມາ ທຸກຄົນນີ້ ມາກິນເຂົ້ານຳກັນນີ້ ຈ້ຳແຈ່ວເອົານີ້ ມື້ນີ້ນີ້. ແຕ່ຮອບໜ້າອີກເຮົາຊິຂຶ້ນອີກ ແຕ່ວ່າສາມຮອບແລ້ວເຮົາຂຶ້ນ ແຕ່ວ່າບໍ່ມີຫຍັງຖືກເລີຍ. ແຕ່ຮອບໜ້າເຮົາຊິຂຶ້ນ. ມາ ມາ ທຸກຄົນ ມາ ທຸກຄົນມາກິນເຂົ້ານຳກັນ. ມາ ມາ ທຸກຄົນ ມາກິນເຂົ້າ. ໄດ້ແລ້ວ ນີ້ ຍັງໄດ້ບໍ່ຍຸບຂອງກິນນີ້? ເຂົາກິນຢູ່. ອໍ ແຊບ ແຊບ ແຊບ. ຈ້ຳແຈ່ວກະແຊບຄືກັນນີ້. ເຂົາລຳບາກເລີຍ ເຂົາມື້ນີ້. ໂອ້ ຈັກພາບ ຈັກໄປສັ່ງເຂົ້າມື້ນີ້. ໂອ້ ຕອນນີ້ເຮົາກະກິນເຂົ້າລຽບຮ້ອຍແລ້ວນີ້. ຂອງກິນກະເບິດເລີຍນີ້ ແຈ່ວຂອງເຮົານີ້ ແຕ່ວ່າເຂົ້າຫັ້ນຍັງເຫຼືອຢູ່ໜ້ອຍໜຶ່ງ. ນີ້ກະເຮົາຊິກຽມເຄື່ອງກຽມຂອງນີ້ ກຽມເມືອບ້ານ. ເອົາ ສຳລັບຄລິບນີ້ໜ້າຈະຈົບພຽງເທົ່ານີ້ແຫຼະ. ຂອບໃຈທຸກຄົນທີ່ເຂົ້າມາຮັບມາຊົມແຕ່ຕົ້ນຈົນຈົບ.